ບ້ານຊ່ວຍເຫຼືອເດັກນ້ອຍ SOS ລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 26 ກຸມພາ 1993 ໂດຍການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າໂດຍກະຊວງແຮງງານ ແລະ ສະຫວັດດີການສັງຄົມ ກັບອົງການ SOS ສາກົນ. ຕະຫຼອດໄລຍະເວລາ 28 ປີທີ່ຜ່ານມາ, ບ້ານຊ່ວຍເຫຼືອເດັກນ້ອຍ SOS ລາວ ໄດ້ຮັບເດັກເຂົ້າມາລ້ຽງດູເປັນຈຳນວນ 1000 ກວ່າຄົນ. ປັດຈຸບັນ, ບ້ານຊ່ວຍເຫຼືອເດັກນ້ອຍ SOS ລາວ ມີຢູ່ຫົກແຫ່ງໃນທົ່ວປະເທດ ໄດ້ແກ່ ນະຄອນຫຼວງວຽງຈັນ, ປາກເຊ, ຊຽງຂວາງ, ຫຼວງພະບາງ, ຊຳເໜືອ ແລະ ສະຫວັນນະເຂດ. ປັດຈຸບັນ, ໂຄງການບໍລິຫານພາຍໃຕ້ຄວາມເບິ່ງແຍງໂດຍທ່ານ ສຸມາຕາ ແດງຈຳປາ. ເຈົ້າສະບາຍດີ. ຂ້າພະເຈົ້າຊື່ ສຸມາຕາ ແດງຈຳປາ, ເປັນຜູ້ອຳນວຍການໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວ. ບ້ານຊ່ວຍເຫຼືອເດັກນ້ອຍ SOS ແມ່ນບ່ອນທີ່ພວກເຮົາຊ່ວຍເຫຼືອເດັກທີ່ຂາດການດູແລຈາກພໍ່ແມ່, ຄືເດັກທີ່ສູນເສຍພໍ່ແມ່ ແລະ ກະເດັກນ້ອຍທີ່ມີຄວາມສ່ຽງໃນການສູນເສຍພໍ່ແມ່. ວຽກງານການລ້ຽງດູຂອງພວກເຮົາໃນເລື່ອງ ໂດຍສະເພາະແມ່ນບ້ານຊ່ວຍເຫຼືອເດັກນ້ອຍ SOS ຂອງພວກເຮົານີ້ ມາເຖິງປັດຈຸບັນນີ້ແມ່ນ 28 ປີນີ້ ພວກເຮົາຕ້ອງການຄວາມຊ່ວຍເຫຼືອເນາະ ເພາະວ່າເດັກນ້ອຍທີ່ພວກເຮົາມາລ້ຽງດູນີ້ ມັນບໍ່ແມ່ນເດັກມາແຕ່ບ່ອນອື່ນ, ມັນເປັນເດັກນ້ອຍຂອງຄົນລາວເຮົາ ຢູ່ປະເທດລາວເຮົາເນາະ. ເດັກນ້ອຍຂອງພວກເຮົາມື້ນີ້ ກໍເປັນອະນາຄົດທີ່ດີຂອງປະເທດຊາດໃນຕໍ່ໜ້າ. ວຽກງານຂອງໂຄງການຂອງພວກເຮົາແມ່ນພວກເຮົາຫາຜົນປະໂຫຍດສູງສຸດໃຫ້ກັບເດັກນ້ອຍ, ໂດຍສະເພາະແມ່ນເລື່ອງສິດທິຂອງເດັກ. ການປົກປ້ອງເຂົາເຈົ້າ, ເຮັດແນວໃດເຂົາເຈົ້າຊິໄດ້ຮັບສິດ, ເຮັດແນວໃດເຂົາເຈົ້າຊິໄດ້ຮັບການປົກປ້ອງຈາກການທຳຮ້າຍທຸກຮູບແບບຂອງການທາລຸນ. ອັນນີ້ແມ່ນພວກເຮົາ, ໂຄງການຂອງພວກເຮົາແມ່ນໄດ້ສຸມໃສ່ວຽກງານນີ້ ເປັນວຽກງານທີ່ສຳຄັນຕໍ່ໃນການລ້ຽງດູຂອງພວກເຮົາ. ໃນຕອນໜ້າ ພວກເຮົາຕ້ອງການຄວາມຊ່ວຍເຫຼືອຈາກພວກທ່ານ ໃນການປະກອບສ່ວນໃນການທີ່ເຮັດໃຫ້ເດັກນ້ອຍຂອງພວກເຮົາທີ່ເຂົາຮ້ອງມີຄວາມລຳບາກ ທີ່ພວກເຮົາຮັບມາລ້ຽງດູໃນບ້ານຊ່ວຍເຫຼືອເດັກນ້ອຍ SOS ຂອງພວກເຮົານີ້ ເຮັດໃຫ້ເຂົາເຈົ້າມີອະນາຄົດທີ່ສົດໃສ. ຖ້າພວກເຮົາຢາກເຮັດອັນນັ້ນ, ທຸກຄົນຢູ່ໃນສັງຄົມຂອງພວກເຮົານີ້ຕ້ອງໄດ້ຊ່ວຍກັນໃນການພັດທະນາ, ໃນການສົ່ງເສີມ, ປະກອບສ່ວນທຶນຮອນ, ວັດຖຸ, ແມ້ແຕ່ເຫື່ອແຮງເນາະ. ອັນນີ້ແມ່ນສິ່ງທີ່ພວກເຮົາຕ້ອງການທີ່ສຸດ ໃນການທີ່ຈະຊ່ວຍເຫຼືອເຂົາເຈົ້າຫັ້ນ ໃຫ້ເຂົາເຈົ້າຫັ້ນໄດ້ຮັບໝາກຜົນໄດ້ຫຼາຍຂຶ້ນກວ່ານີ້ເນາະ. ອັນນີ້ຂ້າພະເຈົ້າຂໍຝາກມາຍັງບັນດາທ່ານຜູ້ທີ່ມີໃຈບຸນ, ມີສັດທາເນາະ ແລ້ວກໍຄິດວ່າອະນາຄົດຂອງຊາດຂອງພວກເຮົາແມ່ນເດັກນ້ອຍ. ເດັກນ້ອຍມື້ນີ້ຈະເປັນຜູ້ໃຫຍ່ໃນມື້ໜ້າ. ເດັກນ້ອຍມື້ນີ້ເຂົາຈະເປັນແຮງທີ່ສຳຄັນຂອງປະເທດຊາດໃນຕໍ່ໜ້າ. ໃນຂໍ້ຂ້າພະເຈົ້າຂໍຝາກໃຫ້ພວກທ່ານໄດ້ຍື່ນມືເຂົ້າມາຊ່ວຍເຫຼືອເດັກນ້ອຍກຳພ້າກຳພອຍທີ່ຢູ່ໃນບ້ານຊ່ວຍເຫຼືອເດັກນ້ອຍ SOS ຂອງພວກເຮົາ ໃຫ້ເຂົາເຈົ້າໄດ້ຮັບການພັດທະນາຫຼາຍຂຶ້ນເນາະ. ຂ້າພະເຈົ້າຂໍຂອບໃຈ. ບ້ານຫຼັງນີ້ຈະຮັບເດັກກຳພ້າ ຫຼື ເດັກທີ່ມີຄວາມສ່ຽງທີ່ຈະສູນເສຍການເບິ່ງແຍງລ້ຽງດູຈາກຜູ້ປົກຄອງ ຕັ້ງແຕ່ເກີດຈົນຮອດ 8 ປີ, ເຊິ່ງແຕ່ລະບ້ານຈະບໍ່ເກີນ 8 ເຖິງ 10 ຄົນຕໍ່ຄອບຄົວໜຶ່ງ ແລະ ພາຍໃນໝູ່ບ້ານມີຜູ້ອຳນວຍການບ້ານເປັນຜູ້ດູແລເບິ່ງແຍງຕະຫຼອດ 24 ຊົ່ວໂມງ ເໝືອນກັບແມ່ ແລະ ພະນັກງານອື່ນພາຍໃນໝູ່ບ້ານທີ່ໃຫ້ຄວາມຮັກ, ຄວາມເບິ່ງແຍງ ແລະ ຄວາມປອດໄພໃຫ້ແກ່ເດັກ. ເດັກເຫຼົ່ານີ້ລ້ວນມີເຫດທີ່ມາແຕກຕ່າງກັນ, ບາງຄົນພໍ່ແມ່ເສຍຊີວິດ, ບາງຄົນຝາກໄວ້ກັບຍາດພີ່ນ້ອງແລ້ວໜີໄປ, ບາງຄົນຖືກປະລະຍ້ອນຄວາມຍາກຈົນຈຶ່ງຂາດປັດໄຈໃນການລ້ຽງດູ. ເນື່ອງຈາກເດັກນ້ອຍແຕ່ລະຄົນມີທີ່ໄປທີ່ມາແຕກຕ່າງກັນ, ບາງຄົນກໍຂ້ອນຂ້າງດີ, ບາງຄົນກໍໜ້າສົງສານ. ເຖິງແມ່ນວ່າເລື່ອງລາວເຫຼົ່ານັ້ນບໍ່ຄວນໃຫ້ເດັກນ້ອຍຮັບຊາບ, ແຕ່ເມື່ອພວກເຂົາໃຫຍ່ພໍທີ່ຈະຮູ້ຄວາມຈິງ, ພວກເຮົາກໍເປີດເຜີຍໃຫ້ພວກເຂົາໄດ້ຮັບຮູ້ເລື່ອງລາວເຫຼົ່ານັ້ນ. ສຳລັບເດັກກ່ອນໄວຮຽນກໍຈະມີການກຽມຄວາມພ້ອມ ເຊັ່ນ ການຮຽນພາສາລາວ ແລະ ທັກສະອື່ນໆໃຫ້ກັບເດັກກ່ອນໄວຮຽນ, ເຊິ່ງຈະມີຄູສອນພິເສດ ແລະ ອ້າຍເອື້ອຍນ້ອງທີ່ຢູ່ບ້ານພາຍໃນຄອບຄົວ ຊ່ວຍກັນບຳລຸງໃຫ້ກັບນ້ອງເພີ່ມຕື່ມ. ເມື່ອເດັກນ້ອຍໄດ້ຕຽມຄວາມພ້ອມໃນຊັ້ນອະນຸບານແລ້ວ, ນ້ອງໆເຫຼົ່ານີ້ກໍຈະໄດ້ໄປສຶກສາຕໍ່ທີ່ໂຮງຮຽນ SOS Hermann Gmeiner ທີ່ເປັນອີກໜຶ່ງໂຄງການທີ່ສະໜັບສະໜູນທາງດ້ານການສຶກສາ ຕັ້ງແຕ່ຊັ້ນປະຖົມສຶກສາ ແລະ ຊັ້ນມັດທະຍົມສຶກສາ. ເມື່ອນ້ອງນ້ອຍເຫຼົ່ານີ້ໄດ້ຮຽນຈົບຊັ້ນປະຖົມ ແລະ ກໍສືບຕໍ່ໃນຊັ້ນມັດທະຍົມ. ກ່ອນຈົບການຮຽນຊັ້ນ ມ.ປາຍ ກໍຈະໄດ້ຝຶກທັກສະ ເຊັ່ນ ຄອມພິວເຕີ, ພາສາ ແລະ ວິຊາຊີບອື່ນໆໃນໄລຍະສັ້ນ ເພື່ອຕຽມຄວາມພ້ອມໃນຊັ້ນລະດັບສຶກສາ ຫຼື ວິຊາຊີບອື່ນໆຕາມຄວາມມັກຂອງນ້ອງໆ. ບ້ານເຍົາວະຊົນຊາຍ ເປັນອີກແຜນງານໜຶ່ງພາຍໃຕ້ໂຄງການລ້ຽງດູ. ບ້ານເຍົາວະຊົນຊາຍຈະມີຊາຍລ້ວນ ເຊິ່ງຖືກຍ້າຍອອກຈາກບ້ານເມື່ອພວກເຂົາມີອາຍຸ 14 ປີ ເພື່ອມາຮຽນຮູ້ ແລະ ສ້າງຄວາມເຂັ້ມແຂງໃນການປັບໃຊ້ຊີວິດຂ້າງນອກແບບເຄິ່ງເອກະລາດ, ໂດຍເຊິ່ງມີອາວທີ່ເປັນຫົວໜ້າບ້ານ, ເຊິ່ງເດັກນ້ອຍຈະເອີ້ນເພິ່ນວ່າອາວ, ເປັນຜູ້ໃຫ້ການຊີ້ນຳ ແລະ ດູແລ. ສະບາຍດີ, ຫຼານຊື່ນາງວິໄລ ມະນີແສງ, ຫຼານເຂົ້າມາຢູ່ບ້ານນີ້ໄດ້ 8 ປີແລ້ວ. ຄວາມໃຝ່ຝັນຂອງນ້ອງກໍຄືຢາກເປັນໝໍ, ເພາະວ່າອາຊີບໝໍເປັນອາຊີບທີ່ເສຍສະຫຼະ ແລ້ວກໍຊ່ວຍເຫຼືອຄົນອື່ນ. ຮູ້ສຶກແບບດີໃຈທີ່ໄດ້ເປັນເດັກທີ່ຮັບໂອກາດ ໄດ້ພັດທະນາຕົນເອງ, ໄດ້ຮຽນໜັງສື ແລ້ວກໍຢາກຂໍຂອບໃຈມາຍັງຫົວໜ້າໂຄງການ, ຜູ້ອຳນວຍການບ້ານ ແລ້ວກໍແມ່ນ້າສາວ ແລະ ພ້ອມດ້ວຍພະນັກງານໝົດທຸກຄົນພາຍໃນບ້ານທີ່ລ້ຽງດູຫຼານມາ. ແລ້ວກໍສິ່ງສຳຄັນທີ່ຂາດບໍ່ໄດ້ສຳລັບບ້ານຫຼັງນີ້ກໍຄື ຜູ້ມີພະຄຸນທຸກທ່ານທີ່ຊ່ວຍແບ່ງປັນໃຫ້ຫຼານ ແລ້ວກໍອ້າຍເອື້ອຍນ້ອງໝົດທຸກຄົນພາຍໃນບ້ານ ໃຫ້ມີອະນາຄົດທີ່ດີ. ບ້ານເປັນພຽງສະຖານທີ່ແຫ່ງດຽວທີ່ເດັກນ້ອຍຮູ້ຈັກ ແລະ ຈະຍັງຄົງເປັນທີ່ອາໄສຕາມທີ່ພວກເຂົາຕ້ອງການ. ບ້ານຊ່ວຍເຫຼືອເດັກນ້ອຍບໍ່ພຽງແຕ່ໃຫ້ການເບິ່ງແຍງລ້ຽງດູເທົ່ານັ້ນ, ແຕ່ຍັງໃຫ້ຄວາມຮັກ, ອົບຮົມສັ່ງສອນໃຫ້ພວກເຂົາຈະເລີນເຕີບໂຕ ເປັນຄົນທີ່ມີຄຸນນະພາບ, ເປັນຄົນດີໃນສັງຄົມ, ເປັນຄົນທີ່ປະສົບຄວາມສຳເລັດ ແລະ ມີຄວາມສຸກຕະຫຼອດໄລຍະແຫ່ງຊີວິດຂອງພວກເຂົາ.